ນີ້ກໍຄືມາກິນປູຕາເນາະ ມາກິນ ມາເຮັດສັກຫຼັກເມືອງ ເປັນປະເພນີເປີດປະຕູເລົ້າ ເດືອນ 3 ອອກໃໝ່ 3 ຄ່ຳ ພີ່ນ້ອງ. ເພິ່ນກະໄດ້ພາກັນມາກິນໄກ່ກິນໝູ ມາຈັບມາເຄາະມາບອກ ມາເຮັດສັກຫຼັກເມືອງ. ທາງຫ້ອງຄຸນ ເປັນຄຸ້ມຄອງບ້ານໜອງລຳຈັນໃຕ້ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ນີ້ລົດ ນີ້ລົດ. ທາງກຸ່ມແນວໂຮມເພື່ອນນີ້ ພາກັນນັ່ງຖ້າແລ້ວ ແນວໂຮມເຕື່ອຍ ແນວໂຮມທອງ ພາກັນນັ່ງຖ້າກິນ ຂ້ອຍເບິ່ງ ມີແຕ່ແນວໂຮມແລະນັ່ງຖ້າ ຄືແກ່ ແມ່ນນະ ເຈົ້າລູກຊັ້ນນະ ແມ່ນ ຕື້ນະ ແມ່ນແຫຼະ. ອັນກະດູກຄາງມັນກໍເອົາໄປໃສ່ໃນທີ່ອັນຜັກເຫັດແກງຫັ້ນເດ້ ກະດູກຄາງ ເອົາລົງໝໍ້ ເຄື່ອງທີ່ເຈົ້າເສດໃສ່ກະໂຕງຫັ້ນ ອັນທາງພີ້ກະຈ້ຳຂີ້ດິນ ໂອ້ຍ ຈະແມ່ນວ່າອັນບໍ່ມີກະ ເປົາ ມັນຖືກຂີ້ດິນເລີຍ. ໂອ້ຍ ຖືກຂີ້ດິນ ມັນຖືກຂີ້ດິນ. ອັນນີ້ກໍຄືທາງພະແນກຄົວກິນເນາະ ໄດ້ຄົວໝູຄົວໄກ່ພີ່ນ້ອງມື້ນີ້. ລ້າງຂີ້ດິນ ເກືອກເບິດແຫຼະໃນຂຽງ. ໂອ້ຍ ລວກນະ ມາເດີ ມາເດີ. ເອົາ ກິນເຂົ້າໃໝ່ເອົາບັດນີ້ ເວົ້າເອງ ວ່າໄກ່ໄປຫາບຸ ລ້ຽງມັນບໍ່ກິນນີ້ ໃຫ້ແຈ່ວ ແລ້ວຢູ່ເຮືອນ ໂອ້ຍ ແກະອັນນັ້ນ ບ່ວງກໍບໍ່ມີໄດ້ ບໍ່ຕ້ອງຄ້າງ ແລ້ວຖືມາ ຖືແຕ່ຕິບເຂົ້າໃຜກະ ບ່ວງບໍ່ຖືເອົາ ຖ້ວຍທຳມະດາ ມັນກໍຖືໄດ້ ຖືຖ້ວຍ ຖືບ່ວງນຳ ນິບໃສ່ຂີ້ແຮ່ມັນນຳບໍ່? ແກງເດ້ ບໍ່ມີ ເອົາມາເລີຍ ບ່ວງເດ້ ພໍແລ້ວນະຫັ້ນ ຍັງ. ລ້າງເອົາເອງເດີ.